ເອື້ອຍຊື່ຫຍັງເນາະ? ສະບາຍດີ ເອື້ອຍທອງພອນ ຢູ່ບ້ານ ຫຼວງ. ອໍ ເມືອງລະມາມ ແຂວງເຊກອງ. ເຫັດໂຕນີ້ຫັ້ນເອົາມາແຕ່ໃສເນາະ? ເຫັດນີ້ແມ່ນເຮົາເອົາມາແຕ່ເມືອງດາກຈຶງເນາະ. ເອົາເນາະ ອັນນີ້ເປັນເຫັດລິນຈື່ ເຫັດລິນຈື່ມັນຈະມີຫຼາຍສາຍພັນເນາະ. ອັນນີ້ກໍຄືສາຍພັນແດງ ເຂົາເອີ້ນວ່າເປັນສາຍພັນທີ່ວ່າຫາຍາກເນາະ. ຫາຍາກ ແລ້ວກໍລາຄາແພງ. ໂດຍ ມັນກໍເບົາເນາະ ເວລາມັນແຫ້ງເດ້ ມັນແຫ້ງແລ້ວມັນເບົາ ເບົາແລ້ວມັນກໍຊິ ເພື່ອມັນຊິໄດ້ໂລໜຶ່ງເນາະ ກິໂລໜຶ່ງ. ໂອ້ ໂຕເປັນມັດກັບໂຕເປັນອີ່ຫຍັງນີ້ ເປັນແຜ່ນີ້ຕ່າງກັນບໍ່ເອື້ອຍ? ຕ່າງກັນ ແມ່ນໆ. ເອື້ອຍລອງຈັບຂຶ້ນມາສອງຢ່າງ ລະຫວ່າງໂຕມັດກັບໂຕອັນນີ້ເບິ່ງຫັ້ນ. ໂຕນີ້ແມ່ນສາຍພັນແດງ. ອໍ ແດງດອກນ້ອຍ. ອັນນີ້ແມ່ນສາຍພັນທີ່ວ່າສາຍພັນໃຫຍ່ ໂດຍ ດອກໃຫຍ່. ອັນນີ້ຈະແມ່ນສາຍພັນດຳ. ໂອ້ ຊິໃຫ້ເບິ່ງເນາະ ໂຕນີ້. ອີກຊື່ໜຶ່ງເຂົາເອີ້ນວ່າອີ່ຫຍັງ ເຫັດນະ ງູເຫົ່າບໍ ອີ່ຫຍັງນີ້ແຫຼະ ປະມານນັ້ນເນາະ. ໂດຍ ຢາກຮູ້ວ່າສັບພະຄຸນຂອງແຕ່ລະຢ່າງຫັ້ນ ເອື້ອຍພໍຊິແນະນຳໄດ້ບໍ່ເນາະ ວ່າເພິ່ນເອົາໄປເຮັດຫຍັງຫັ້ນນະ? ເຈົ້າ ຄືເຂົາຈະເອົາໄປຜະລິດເປັນຢາ ຢາປົວພະຍາດ ຢາບຳລຸງຮ່າງກາຍເນາະ. ຄືລິນຈື່ນີ້ເຂົາເຈົ້າຈະໄປເອົາ ໄປປະສົມກັນຫຼາຍໆຊະນິດ ລິນຈື່ຫຼາຍໆຊະນິດປະສົມກັນເນາະ ເຂົາເຈົ້າຊິມີໂຮງງານ ເຂົາຈະເອົາເຂົ້າໂຮງງານເນາະ ອັນນີ້. ໂອ້ ຄືບາງຄົນບໍ່ມີໂຮງງານ ຢາກເອົາໄປເຮັດຢາ ເອົາໄປຕົ້ມກໍໄດ້ເນາະ ຫຼືວ່າເອົາໄປບອງເຫຼົ້າ ກໍບໍ່ຄ່ອຍເຫັນເຂົາເຈົ້າບອງເຫຼົ້າ ມີແຕ່ເຂົາເຈົ້າເອົາໄປຕົ້ມເຮັດຢາ ເປັນຢາບຳລຸງສຸຂະພາບເນາະ ບຳລຸງຮ່າງກາຍ. ຖືວ່າສັບພະຄຸນນີ້ດີສຸດໆເລີຍເນາະ. ເນາະ ລາຄາເທົ່າໃດເອື້ອຍ? ຄືສາຍພັນນີ້ເນາະ ມັນຈະລາຄາແພງ ແພງສຸດ ແພງກວ່າໝູ່ເລີຍ. ອັນນີ້ແມ່ນໂລໜຶ່ງ 3 ລ້ານ. ໂລໜຶ່ງ 3 ລ້ານເນາະ ສຳລັບສາຍພັນແດງ. ມັນຫາຍາກເນາະ. ໂອເຄ ເນາະ ເຄືອມັນແຫ້ງເດ້ ມັນເບົາ. ໂອ້ 3 ລ້ານເນາະ. ສາຍພັນນີ້ນີ້ແມ່ນໂລໜຶ່ງ 2 ລ້ານ. ໂອ້ 2 ລ້ານ 2 ລ້ານກີບ. ເຈົ້າ ແລະ ໂຕເປັນແຜ່ນ ອັນນີ້ແມ່ນລ້ານໜຶ່ງ. ໂອເຄ ໂຕນີ້ແມ່ນລ້ານໜຶ່ງເນາະ. ສາຍພັນ ຄືຜູ້ຊາຍກໍຄື ເອົາຜູ້ຊາຍເຂົາເພີ່ມສະມັດຕະພາບທາງເພດ ແບບພວກທີ່ແບບວ່າມັນແຂງແຮງ ເຂົາໄປປະສົມກັບຖັງເຊົ່າຫັ້ນເດ້. ໂດຍ ໂດຍ ເຮັດໃຫ້ຮ່າງກາຍແຂງ ຄັກໆເນາະ ຄັກໆເນາະ. ນີ້ເດີພີ່ນ້ອງເດີ ຜູ້ທີ່ສົນໃຈຢາກຊື້ເນາະ ຫຼືວ່າສົນໃຈຢາກເອົາໄປເປັນຂອງທີ່ລະລຶກຝາກຕ້ອນເນາະ ແມ່ນ ກໍສາມາດຕິດຕໍ່ສອບຖາມເອື້ອຍເພິ່ນໄດ້ເນາະ. ເອື້ອຍພວງພອນເນາະ. ສະຖານະເອື້ອຍເດຕອນນີ້ ສະຖານະເປັນແນວໃດ? ສະຖານະ ໂສດຈ້າ. ເອີ ໂອ້ ໂສດ. ເອົ້າ ຄົນກະຈັກປີແລ້ວ ຄືວ່າຍັງໂສດຢູ່ເນາະ? ຕອນນີ້ກໍອາຍຸ 39 ປີແລ້ວ. 39 ປີ ຄືຍັງໂສດ? 39 ຊິເຂົ້າ. ເອົ້າ ຄືວ່າຍັງໂສດ? 40 ຊິເຂົ້າແລ້ວ. ເອີ 40 ຊິຮອດເລກ 4 ແລ້ວເດ້. ຍັງ ເອົ້າ ກະເຂົາ ດຽວນີ້ເຂົາກຳລັງຮິດ ແຕ່ວ່າໂສດລູກຕິດ. ເອີ ຂໍອະນຸຍາດຖາມເດີ ເອື້ອຍຫັ້ນ ສະເປັກເອື້ອຍຫັ້ນແນວໃດເນາະ? ສະເປັກ ສະເປັກ ຖ້າເລືອກໄດ້. ສະເປັກກະທຳມະດານີ້ແຫຼະເນາະ ເປັນຄົນທຳມະດາ ຊິວ່າເປັນຄົນຜິວສອງສີກໍໄດ້ເນາະ. ຜິວສອງສີ ແລ້ວກະຊິວ່າເປັນຄົນຮັກແທ້ຫັ້ນແຫຼະ ຮັກຈິງຫັ້ນແຫຼະເນາະ. ເອີ ຜູ້ຕາມຫາຮັກແທ້ເນາະ. ທີ່ຜ່ານມາມັນບໍ່ພໍ້ຮັກແທ້ເດ້. ເອີ ເນາະ ຫາຍາກໄດ້ຄົນຮັກແທ້ ແລະຈິງໃຈ. ເພາະສົມມຸດວ່າມີຄົນສົນໃຈຫັ້ນ ຄ່າດອງອັນເທົ່າໃດ? ຄ່າດອງ ຄ່າດອງ ບໍ່ຫຼາຍດອກ ຄ່າດອງກໍໄດ້. ເທົ່າໃດລະ? ໂອ້ຍ ຄັນຖືກໃຈແບບບໍ່ເອົາພໍກີບເລີຍ. ເອີ ເອີ ໜ້າສົນໃຈເນາະ ຜູ້ໃດທີ່ເຫັນຄລິບນີ້ເນາະ ຄັນຖືກໃຈເອື້ອຍເພິ່ນບໍ່ເອົາຄ່າດອງເນາະ. ບໍ່ເອົາຄ່າດອງເລີຍ. ເອີ ຫໍ່ຜ້າມາເລີຍ. ເອີ ໂອ້ຍເນາະ. ແຕ່ຫົວລະ. ແລ້ວບັດນີ້ເອື້ອຍຢູ່ເຮືອນກັບໃຜເນາະ? ເຮືອນເອື້ອຍນີ້ຢູ່ກັບໃຜ? ຢູ່ກັບນ້ອງສາວ ແລ້ວກໍກັບລູກຊາຍຄົນໜຶ່ງ ແລ້ວກໍຫຼານຜູ້ໜຶ່ງ. ອໍ ເອື້ອຍ ຕອນນີ້ເອື້ອຍເຮັດວຽກຢູ່ໃສ? ຄືວ່າຍັງໂສດຢູ່ເນາະ? ເຮັດວຽກນຳລັດນີ້ແຫຼະ. ເງິນເດືອນພໍບອກໄດ້ບໍ່? ແບບບໍ່ບອກເປັນຕົວເລກມົນໆກໍໄດ້ ເປັນບອກປາຍໆເນາະ. ເງິນເດືອນກໍປະມານ 2 ລ້ານປາຍ. ອໍ 2 ລ້ານປາຍເນາະ ຂາດຜູ້ດູແລເນາະ. ແບບວ່າຄັນໄດ້ຄົນມາດູແລນີ້ ຊິໃຫ້ເຂົາເຮັດຫຍັງແດ່ໃນເຮືອນນີ້? ໂອ້ຍ ເຮັດເບິດຫັ້ນແຫຼະ. ເອີ ອິວ ເຮັດອີ່ຫຍັງລະກໍບອກນະຕິ. ກໍເຮັດເຮືອນເຮັດຊານ ເຮັດເຮືອນ ເຮືອນຍັງບໍ່ແລ້ວ. ເອີ ເຮືອນຍັງບໍ່ທັນແລ້ວ. ເອີ ເຮືອນຍັງບໍ່ແລ້ວ. ເອີ ເຮືອນເພິ່ນບໍ່ທັນແລ້ວເດີ ເພິ່ນຕ້ອງການຜູ້ບ່າວມາເຮັດເນາະ. ເອີ ເຮັດມາຕໍ່ເຕີມໃຫ້ມັນແລ້ວ ໃຫ້ມັນສຳເລັດ. ເອີ. ເອີ ເຮັດຫຍັງກໍ ມັນກໍຍັງ ວຽກມັນມີຫຼາຍຢູ່ເນາະ. ເອີ. ເຮັດກໍໄດ້ ບໍ່ແມ່ນແຕ່ເຮັດເຮືອນດອກ. ເອີ ເຮັດສວນເຮັດຫຍັງ ເອີ ມີສວນຫຼັງບ້ານເດ້. ເອີ ເພິ່ນມີສວນ. ວ່າເຮັດໜັກດອກ ໃຫ້ຂຸດນ້ຳຜັກຊື່ໆ. ເອີ ເນາະ. ເຮັດໄຮ່ໃສ່ນາ ເພາະວ່າ ເອີ ມີນາ. ອັນເອື້ອຍ ພໍພາໄປເບິ່ງນານຜັກແດ່ໄດ້ບໍ່? ນານຜັກທາງຫຼັງເຮືອນ. ໄປ ໄປ ໄປ. ມີນານຜັກ ມີສວນໝາກໄມ້ເນາະ. ໂອ້ ໝາກໄມ້ປູກ. ໂອ້ ສວນໝາກໄມ້. ໂອ້ ເອີ ມີຕົ້ນໄມ້ ໂອ້ ຕົ້ນໄມ້ກິນໝາກເນາະ ກໍບໍ່ຫຼາຍດອກ. ໄປ ໄປ ໄປ. ດິນເຮົາບໍ່ກວ້າງ ດິນແຄບ. ໂດຍ ໄປ ພາ ໂດຍ ພານ້ອງໄປເບິ່ງແດ່ເນາະ. ເອີ ໄປ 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 ໄປ. ພານ້ອງໄປເບິ່ງແດ່ ສວນເອື້ອຍເພິ່ນເນາະ ຫຼັງບ້ານເນາະ. ນີ້ສວນຫຼັງບ້ານ. ໂອ້ ນີ້ກໍແມ່ນເຮືອນຄົວເພິ່ນເດີ. ເຮືອນຄົວກໍບໍ່ແລ້ວ. ເອີ ນີ້ເນາະ. ນີ້ສວນຫຼັງບ້ານນີ້. ໂອ້ ນານຜັກກຳລັງຂຸດ. ນີ້ບໍ່ມີຄົນຂຸດຕໍ່ລະ ຊິຫາຜູ້ໃດຊິມາຂຸດຊ່ວຍ ມາໄດ້ເລີຍເນາະ. ມາຫາວ່າຊິພິຈາລະນາ. ອັນນີ້ຕົ້ນໄມ້ ຕົ້ນໄມ້ກິນໝາກເນາະ. ໂອ້ ຫັ້ນ. ໝາກລະມຸດ. ໝາກລະມຸດເນາະ ແມ່ນ ທຸກຄົນ. ດົກ ດົກ ເປັນທຸກປີເລີຍ. ອັນຕົ້ນໝາກຂາມ ຕົ້ນໝາກຊົມພູ. ທາງຫຼັງບ້ານເຮົາມີ ທາງລຸ່ມກໍມີສວນອັນເນາະ ມີໝາກໄມ້. ໂດຍ ນານຜັກນີ້ປູກຫຍັງເນາະ ຖ້າວ່າຂຸດແລ້ວ ເຮັດແລ້ວນີ້? ປູກຜັກຫອມເນາະ ແຕ່ລະປີເຮົາປູກຜັກຫອມປົນ ແລ້ວກະອັນປູກຜັກກາດ ຜັກອັນນີ້ແຫຼະ ຜັກຫອມຕ່າງໆ ປູກໄວ້ກິນນີ້ແຫຼະເນາະ. ເຫຼືອກິນກະເອົາລົງຕະຫຼາດ ສົ່ງຕະຫຼາດ. ໂອ້ ແລະເປັນຜູ້ຍິງທີ່ສູ້ເນາະ ຢູ່ຄົນດຽວແມ່ນບໍ່? ສູ້ຊີວິດ. ໄປໄດ້ມາແລ້ວ. ເອີ ສູ້ຊີວິດແບບວ່າ ເອີ ລ້ຽງລູກຄົນດຽວ ເຮັດວຽກ ແຕ່ວ່າ ເອີ ວຽກແບບຜູ້ຊາຍເຮັດໄດ້ ເຮົາກໍເຮັດໄດ້ຫັ້ນນະ. ໂອ້ ເພາະວ່າເຮົາບໍ່ມີຄົນມາ ແມ່ນ ເຮັດໃຫ້ ກໍເລີຍວ່າຕ້ອງເຮັດເອງເນາະ. ສູ້ຕົວຄົນດຽວຫັ້ນແຫຼະເນາະ. ເອີ ເພາະວ່າເຮົາຕ້ອງເຂັ້ມແຂງ. ໂດຍ. ດີ້ນດ້ວຍລຳແຂ້ງເຮົາເອງແຫຼະເນາະ. ຂຸດນານຜັກນີ້ເຮົາຂຸດເອງເບິດເນາະ ເຮັດເອງທຸກຢ່າງ ບໍ່ມີໃຜມາຊ່ວຍ. ບາດນີ້ເອື້ອຍເພິ່ນຊິພາມາເບິ່ງເພິ່ນຂາຍເບ້ຍໄມ້ເນາະທຸກຄົນ. ເອື້ອຍເພິ່ນປູກເບ້ຍໄມ້ເນາະ ຂາຍ. ແມ່ນ. ເບ້ຍເທົ່າໃດເອື້ອຍ ສຳລັບເບ້ຍໄມ້? ມັນມີຫຼາຍລາຄາເນາະ ມັນຊິມີເບ້ຍໜຶ່ງ ຕ່ຳສຸດກະເບ້ຍໜຶ່ງ 25,000 ບໍ່ແພງເນາະ ເຮົາຂາຍບໍ່ແພງ. ໂດຍ. ມັນຊິມີເບ້ຍ 25 30 35 40 ສູງສຸດກະ 45 ເນາະ ເບ້ຍໜຶ່ງ. ມັນຄືເບ້ຍບັກນາວນີ້ 25,000 ກີບເນາະ. ໂດຍ. ແມ່ນ ອັນນີ້ຄືເບ້ຍທຸລຽນນີ້ ເບ້ຍໜຶ່ງ 40,000. ມັນກະຊິມີເບ້ຍຫຼາຍໆຢ່າງ ນີ້ເບ້ຍລຳໄຍເນາະ ອັນນັ້ນໝາກສົ້ມໂອ ໝາກສີດາ ໝາກສີດາເບ້ຍໜຶ່ງ 30. ໂດຍ. ມັນຊິມີໝາກອາໂວກາໂດ ໝາກສີດາພັນຂາວ ແລ້ວກະໝາກອັນ ໝາກມີ້ ເຮົາມີຫຼາຍເບ້ຍເນາະ ເບ້ຍໝາກເງາະ ເບ້ຍໝາກອັນ ເບ້ຍໜໍ່ໄມ້ ເບ້ຍຂາວ. ໂດຍ. ມີເກືອບວ່າຄົບເນາະ. ໂອ້ ສາວໂສດສູ້ຊີວິດເນາະ ຢູ່ໂຕຄົນດຽວ. ກໍພໍໄດ້ຂາຍເນາະ ຊ່ວງຝົນ ຊ່ວງໄດ້ຂາຍແມ່ນຊ່ວງເດືອນ 5 ເດືອນ 6 ເລີ່ມແຕ່ເດືອນ 4 ເດືອນ 5 ເດືອນ 6 ເນາະ ພໍໄດ້ຂາຍ. ແຕ່ວ່າວິດຍາມຝົນແລ້ວກະໄດ້ຂາຍຢູ່ ແຕ່ກະບໍ່ປານໃດ. ແຕ່ວ່າເບ້ຍເຮົານີ້ຫຼາຍປີແລ້ວນີ້ ເບ້ຍນີ້ 2-3 ປີແລ້ວເນາະ ທີ່ວ່າເຮົາເບ້ຍນີ້ ຖ້າວ່າເອົາລົງຂຸມແລ້ວມັນໃຫຍ່ເລີຍ. ໂອ້ ໃຫຍ່ໄວເດ້ ນີ້ເນາະ. ເບ້ຍຂອງເອື້ອຍເພິ່ນ.